ພັນນັກຮົບເກົ່າເມືອງເຊໂປນ ປະຕິບັດນະໂຍບາຍກອງທຶນຊ່ວຍເຫຼືອເຊິ່ງກັນແລະກັນ ແລະ ທະນຸເຄາະມອບເງິນໃຫ້ຄອບຄົວສະມາຊິກທີ່ເສຍຊີວິດຈຳນວນ 20 ລ້ານກີບ ເພື່ອປະຕິບັດຕາມນະໂຍບາຍກົດລະບຽບຂອງກອງທຶນຊ່ວຍເຫຼືອເຊິ່ງກັນແລະກັນ ແລະ ທະນຸເຄາະຂອງສະຫະພັນນັກຮົບເກົ່າເມືອງ. ໃນເວລາເຈັບເປັນ ແລະ ເສຍຊີວິດຕອນເຊົ້າວັນທີ 4 ເມສານີ້, ຫ້ອງການສະຫະພັນນັກຮົບເກົ່າເມືອງເຊໂປນ ໄດ້ເອົາເງິນກອງທຶນຊ່ວຍເຫຼືອເຊິ່ງກັນແລະກັນ ແລະ ທະນຸເຄາະຂອງສະຫະພັນນັກຮົບເກົ່າເມືອງ ຈຳນວນ 20 ລ້ານກີບ ໄປມອບສົງເຄາະໃຫ້ແກ່ຄອບຄົວທ່ານ ຕາຄອງ ສີປະເສີດ ບ້ານປາງາ ເມືອງເຊໂປນ ແຂວງສະຫວັນນະເຂດ ສະມາຊິກທີ່ເສຍຊີວິດ, ເຊິ່ງຜູ້ກ່ຽວໄດ້ເຂົ້າຮ່ວມເປັນສະມາຊິກກອງທຶນ ກສທ ແຕ່ວັນທີ 12 ກັນຍາ 2011 ແລະ ໝົດສິດການເປັນສະມາຊິກ 4 ເມສາ 2017 ດ້ວຍການເສຍຊີວິດ. ໃຫ້ກຽດຂຶ້ນມອບທ່ານ ແຕງທອງ ເທືອງລີ ຮອງປະທານນັກຮົບເກົ່າເມືອງເຊໂປນ ຜູ້ຮັບຕາງໜ້າຄອບຄົວສະມາຊິກທີ່ເສຍຊີວິດ ຊອງໜ້າຄະນະບ້ານ, ການຈັດຕັ້ງທຸກຂັ້ນຂອງບ້ານ ແລະ ຍາດຕິພີ່ນ້ອງເປັນສັກຂີພະຍານນຳດ້ວຍ. ປັດຈຸບັນສະມາຊິກກອງທຶນມີທັງໝົດ 1,530 ຄົນ ແລະ ຍິງ 714 ຄົນ.